ມາເບິ່ງມື້ທີສາມ. ໂອ້ ເອົາຂີ້ດິນຂຶ້ນແລ້ວ. ປາໂທ້ ໂອ້ຍ ບໍ່ແມ່ນທິດໜ້າຈະໄດ້ມາຢູ່ແລ້ວບໍ່ນີ້? ເດ້ ລາວເອົາລົງເດ້ ລາວຂຸດໄດ໋. ເດ້ ຄັກໆໆໆ ພຸ້ນນະ. ເດ້ ຫ້ອງນ້ຳ ແມ່ນແລ້ວນີ້ ຖືກບ່ອນ. ເຈົ້າສອງອັນໄດ້ໃສ່ພຸ້ນ. ມັນກໍລົງເລີຍເນາະ ຫັ້ນຕິ ບໍ່ຈັກມັນຊິເປັນແນວໃດ. ເດ້ ກໍສ່ຳນ້ຳຂີ້ເນາະ ເປັນແນວໃດ. ຄັກໆຢູ່ ນີ້ ອັນນີ້ຫ້ອງນ້ຳຢູ່ນີ້ ເຂົາເຮັດເດ້ ອັນນີ້ກໍອັດມັນຫ້ອງນ້ຳບັດນີ້. ຂີ້ດິນຊາຍຖົມ ເອົາມາອີກ ຂີ້ດິນ ເຂົາເຈົ້າເອົາຂີ້ດິນຖົມໃສ່ເລີຍນີ້ ເບິ່ງຊົງນີ້. ນີ້ເປັນແນວນີ້ ອາກາດມັນດີ ເຂົາເຈົ້າກໍເຮັດໄວໆ. ວ້າ ໂທ້ ສ່ຳນີ້ແຫຼະ ເຮືອນມັນບໍ່ເຮືອນໃຫຍ່ ເຮືອນນ້ອຍໆ. ເຄື່ອງຢູ່ນີ້ເດ້ ພຸ້ນເດ້ ກໍໂອເຄຢູ່ຊັ້ນນະ. ຮອດຂັ້ນນີ້ແລ້ວ ນີ້ເຂົາເບີກ ເຂົາເບີກໂບກແລ້ວ. ເອົາ ສ່ຳນີ້ແຫຼະກ່ອນ ນີ້ຮອດນີ້ແລ້ວ. ເອີ ແມ່ນ. ຂອງເຮົາເອົານີ້ມາໃສ່ຫ້ອງນ້ຳກໍມີແລ້ວເດ້ນີ້ເດ້ ພໍຢູ່ນີ້ ເລິກໆ ບັກເລິກໆໜຶ່ງພຸ້ນນະ ໃຫ້ຜູ້ນຳສ້າງ. ເອີ ຕູ້ຂີ້ດິນມັນໄປແລ້ວ ຕຶດໆໆໆ ລົງມາພຸ້ນ. ເອີ ຂຶ້ນເລີຍແລ້ວມັນຖົມຮອດພີ້. ແປວ່າເອົານ້ຳໃຫ້ມັນລົງພື້ນແດ່ໂລດ ລົງພື້ນນະ ລົງພື້ນແລ້ວກໍປູຊີມັງ. ຕາມນີ້ມັນເອົາຂຶ້ນ ເຫັນບໍ່ ທາງນີ້ເນາະ ເອົາຂຶ້ນ. ເບິ່ງອີກແລ້ວນີ້ເດ້ ຂັ້ນໄດສາມຂັ້ນເດ້ນີ້ ຂັ້ນໄດສາມຂັ້ນ ຫ້ອງນ້ຳກໍໃສ່ລຽບຮ້ອຍ ປູກໍປູແລ້ວ ມີແຕ່ເອົາເສົາຂຶ້ນຕິບາດນີ້. ສ້ວມກໍໃສ່ລຽບຮ້ອຍ ຫ້ອງນ້ຳກໍທໍ່ເຕັມລຽບຮ້ອຍ. ທໍ່ກໍໃສ່ ຫ້ອງນ້ຳກໍໃສ່ ບາກລຽບຮ້ອຍ ບົກ I mean ນີ້ເດ້ ຫ້ອງນ້ຳ ຊິງໃສ່ນີ້ຖືກບ່ອນ ໄຄແນ່ ລາວໃສ່ຖືກບ່ອນ ຕົວນີ້ນະ. ນີ້ເດ້ ຮອດນີ້ ທໍ່ໄປສັງອັນນີ້ ທໍ່ນ້ຳເຂົ້າໄດ້ຫັ້ນ ເບິ່ງຊົງ ອອກມານີ້ເດ້ ເຮືອນນ້ອຍ ມັນກໍເປັນໃຫຍ່ເຕີບ ເຈົ້າຢືນຢູ່ຫັ້ນຄືໃຫຍ່ໆເດ້ ພໍດີຫ້ອງເຈົ້າເລີຍຫັ້ນນະ. ສ່ຳນີ້ແຫຼະ ມື້ນີ້ຮອດນີ້ ໄຄແນ່ ນີ້ ເພິ່ນເຮັດຂັ້ນໄດສາມຂັ້ນ ມີບ່ອນປູກດອກໄມ້ອີກເດ້ນີ້ນະ. ໂອ້ ເຈົ້າຊິປູກຫຍັງນີ້ບັດນີ້ ນີ້ເດ້ພຸ້ນ ບ່ອນປູກດອກໄມ້ໃຫ້ລຽບຮ້ອຍ ຄັກເວີຍພຸ້ນນະ. ປູກກະທຽມ ປູກສີໄຄແລ້ວນີ້ນະ ຄັກໆໆເວີຍ ເຮືອນນີ້ຊິແລ້ວແລ້ວເດ້ນີ້ນະ 10% ໝົດແລ້ວນີ້ນະ. ໂອເຄ ຕອນນີ້ເຮັດພິທີຕັ້ງເສົາໜ້ອຍໜຶ່ງ ພິທີຕັ້ງເສົາ. ໄດ້ເນາະ ບັດນີ້ມາຕົວພຸ້ນ. ຢູ່ຕົ້ນໄມ້ເດີ ໃນນີ້ນະ ມອງແຕ່ໃນນີ້ນະ ໄປຢູ່ຕົ້ນໄມ້ໃນນີ້ນະ. ເອີ ຊິເອົາມາໃສ່ ບັດນີ້ມາມັດ ໝົດແຕ່ຫັ້ນລຸງ. ເອົາມາຫຍັງໃສ່? ໂອ້ ມີຕັ້ງ ມີຫຼອດ ມີເຫຼົ້າ ໃສ່ Yeah, that's what you need. ຮຽບຮ້ອຍ ຕົງນີ້ຊິຂຶ້ນແມ່ນບໍ່? ເສົາຕົງນີ້ຊິຂຶ້ນ. ເອົາເດັກນ້ອຍມາຫຼິ້ນນຳມື້ນີ້. ຈັກເຊື່ອມ. ໂອ້ຍ ມັນຫຼາຍໂພດປ້າ. ເອີ ມັນມີຫຼາຍແລ້ວ ອັນນັ້ນບໍ່ຖ້າເອົາມ້ຽນກໍໄດ້. ເປີດນ້ຳເບິ່ງ ມັນຮ້ອນບໍ່ຫັ້ນ ນ້ຳມັນຮ້ອນເດ້ຫັ້ນ. ໂອເຄ ຖ້າກ່ອນຈັກໜ່ອຍ ມັດແລ້ວກໍປະໄວ້ກໍໄດ້ດອກ. ເອີ ແລ້ວກໍພວກເຈົ້າເອົາຕັ້ງຍາມໃດກໍໄດ້ ບໍ່ເປັນຫຍັງ. ອັນນີ້ຫົວຫຼາຍເດ້. ເອົາຂຶ້ນບໍ່ ຫຼືທາງລຸ່ມ? ອັນນີ້ຢູ່ເທິງ. ໂອ້ ເຈົ້າ ເຈົ້າ ເພາະອັນນີ້ຢູ່ເທິງ ເຮົາມາມັດນີ້ກໍໄດ້. ເດ້ໆ ມາມັດຊື່ໆ ບໍ່ເປັນຫຍັງ ປ້າວ່າ. ເອີ ປ້າ ປ້າມັດເລີຍບໍ່ປ້າ? ມັດເລີຍບໍ່? ມັດເລີຍແຫຼະ. ຂຶ້ນຄັນໄດພຸ້ນໄດ໋. ອັນນີ້ເສົາທີ່ເອົາຂຶ້ນ. ນີ້ເອົາເງິນມາໄວ້ນີ້. ເດ້ເຫຼັກ ເຂົາເຈົ້າຖິ້ມໂປ່ງໆລົງເລີຍເວີຍ. ພຸ້ນນະ. ລະວັງມັນຖືກເຫຼັກຫັ້ນນະ. ເພິ່ນເຈາະຮູນີ້ ເຈາະແນວນີ້. ເຈາະຂຶ້ນມາເລີຍ ເລີຍເສົາ ເສົາຊິຕັ້ງ ເສົາຄ້ຳ ເສົາຄູນ ເສົາດີມີແຮງ ໂຊກດີໆ ໃຫ້ທຸກຄົນເລີຍ. ດຽວຢູ່ນີ້ອີກອັນໜຶ່ງນີ້ ສົງໄສຄືບໍ່ເຫັນຊ້ຳ ເສົາຝັ່ງນີ້. ລືມເສົາໜຶ່ງບໍ່ນີ້ ລືມເນາະ ເພິ່ນລືມຕິ. ໂອ້ຍ ແມ່ນ ຫາກໍເຫັນ ຂ້ອຍກໍຫາກໍຮູ້ຈັກ. ໂອ້ ເຈົ້າ ເຈົ້າ ເຈົ້າ. ແຕ່ໜຶ່ງ ລືມເບິ່ງ ລືມເບິ່ງ. ບໍ່ຮູ້ເນາະ. ໄຄແນ່ບໍ່ຮ້ອນມື້ນີ້. ເນາະ ເຈາະຮູໃສ່ເລີຍບັດນີ້ ເຈາະແລ້ວກໍຈອດແມ່ນບໍ່? ເຈົ້າ ເຈົ້າ ເຫັນ ອັນນີ້ຫົວໜ້າໃຫຍ່ເພິ່ນມາເບິ່ງແລ້ວນີ້ ມາສືບເບິ່ງເດ້ ມາຈັດວຽກຈັດງານເດ້ ຫົວໜ້າໃຫຍ່ລາວ. ເຫຼັກກໍມາມື້ວານນີ້ ຖິ້ມລົງປຶງປັງປຶງປັງບາດດຽວເລີຍ. ໂອ້ ເຂົາມາສົ່ງລົດ ມາສົ່ງໝົດແຫຼະ. ເຮົາບໍ່ໄດ້ເຮັດຫຍັງນະ ຈ່າຍງົບແລ້ວກໍມີແຕ່ມາເບິ່ງນຳພວກເພິ່ນເຮັດ. ເອີ ສີ່ໝອກສີ່ມື. ແມ່ນ. ຫຼັງມັນເອົາຫຍັງເຮັດ? ນີ້ຮອດຫ້າງແລ້ວບັດນີ້ ເບິ່ງໄປເບິ່ງມາ ຄືຢາກຄືໂບດຊ້ຳເດ້. ພຸ້ນ. ເດ້ ຂຶ້ນຮາງແລ້ວ ມັນເປັນເຫຼັກແລ້ວ. ບາຍບາຍ ບາຍບາຍ. ອັນນີ້ຂຶ້ນເຫຼັກແລ້ວ ຂ້າງໆ ອັນນີ້. ຂ້າງໆ ອັນນີ້ທາງໜ້າ. ທາງຫຼັງທາງໜ້າໄດ້ເລີຍເດ້ນີ້. ເຫຼັກເພິ່ນເຮັດມີໝົດເດ້ພຸ້ນ. ຈັກອັນນັ້ນອັນໂນ້ນອັນນີ້ເດ້. ໂອ້ຍ ອາກາດດີແຮງເວີຍ. ມື້ອື່ນເປັນທິດໜຶ່ງວ່າຊັ້ນຊິແລ້ວອັນນີ້ນະ. ທິດໜຶ່ງຫຼັງຄາແລ້ວ ເພາະວ່າເຮົາທັນຢູ່ ໃຫ້ມັນແລ້ວເລີຍ ເຮົາໄປເຮັດກະເດ້ພຸ້ນ. ຈອດພຸ້ນ ຄັກປານຫຍັງ ຈອດຊ່າງແທ້ເດ້ ບໍ່ແມ່ນຈອດຂີ້ກາກພຸ້ນ. ເປັນຮາງແລ້ວລຽບຮ້ອຍ. ເອົາ ມື້ນີ້ອາກາດດີ ໃຫ້ເຂົາເຈົ້າໄດ້ພວກມາເຮັດ ຄືໃຫຍ່ຂຶ້ນ ໃຫຍ່ຂຶ້ນບັດນີ້ ເຮືອນນີ້ແຫຼະ ສູງແທ້ບັດນີ້. ເຂົ້າໄປຢືນໃນເບິ່ງ ເຂົ້າໄປຢືນໃນເບິ່ງເບິດໜຶ່ງ ຢ້ານເດີເຮືອນໂຕເອງ. ລືມຫຍັງບໍ່ບ່າວ? ລືມຫຍັງ? ພຸ້ນນະ.